ຫ້າວຫັນໝັ້ນຍືນ ລຸງປ່າວອາ ອໍເມ ໝົດຈຸກູຈຸກົນພີ່ນ້ອງ 3-4 ເດືອນແລ້ວທີ່ບໍ່ໄດ້ມາພົບພໍ້ກັບຄຳພຸດ ຍົດຄຳແສງ ກໍຄືລາຍການຂັບລຳທ້ອງຖິ່ນເຮົາ ເນື່ອງຈາກວ່າຄາຕັ້ງຫັ້ນຕັ້ງນີ້ຢູ່ ປະວຽກປະງານ ແຕ່ມື້ນີ້ກໍຖືວ່າໂອກາດດີ ກໍໄດ້ມາພົບພໍ້ດຽວຄືເກົ່າ. ສຽງລຳສຽງແຄນພີ່ນ້ອງ ມື້ນີ້ກໍພິເສດທີ່ສຸດ ທີ່ວ່າທາງອ້າຍເຍີເພິ່ນໄດ້ສົ່ງສຽງລຳນີ້ມາໃຫ້ຄຳພຸດໄດ້ຟັງ ຮູ້ສຶກວ່າຕິດໃຈເຂົ້າກັບບັນຍາກາດ ຟ້າຝົນຟ້າລົມປ່ອຍໆນັ້ນນີ້ ກໍສຽງລຳສຽງແຄນມາຕ້ອນມາຝາກພໍ່ແມ່ພີ່ນ້ອງໝົດຈຸກູຈຸກົນເນີ. ໄລຍະນີ້ກໍຖືວ່າເປັນໄລຍະທີ່ວ່າຟ້າຝົນພີ່ນ້ອງເອີຍເນາະ ໄຮ່ນາຊຳປ່າຈຸເຮົາ ບາງບ່ອນກໍນ້ຳຖ້ວມ ບາງທີ່ກໍຖືວ່າກໍທຳມະດາຢູ່ ແຕ່ວ່າບໍ່ເຫິງລະກໍຫ້ຳໄດ້ກິນເຂົ້າເມີລະພີ່ນ້ອງເນາະ ເຂົ້າຫ້ຳກົງຫ້ຳໝານແລ້ວ. ແຕ່ເລີກະຢ່າພີ່ນ້ອງເນາະ ຂໍຝາກສຽງລຳສຽງແຄນນີ້ໄວ້ໃນອ້ອມອົກອ້ອມໃຈພໍ່ແມ່ພີ່ນ້ອງໄຕເມີຍເຮົາໝົດຈຸກູຈຸກົນນະ. ເອກະລັກວັດທະນະທຳຂອງຈຸເຮົາ ເຮົາປະເຮົາວາງ ເຮົາປະເຮົາປ່ອຍ ລະແມ່ນເພື່ອເຮົາມາເບິ່ງມາແຍງ ແມ່ນເພື່ອເຮົາມາຟັງມາລຳເນາະ. ໄວລຸ້ນຂອງຈຸເຮົາຈຸມື້ນີ້ກໍມີແຕ່ເພງປາດຕອກສະແດນແຕນປອດຕີເຊີຕະຫຼອດເລີຍນະ. ເອົາສຽງລຳສຽງແຄນນີ້ແຫຼະ ຜູ້ເຖົ້າຄືຈຸເຮົານີ້ ຟັງຈະເລີກກໍຍັງມ່ວນ ຟັງຈະເລີກກໍຍັງຊຸມອົກຊຸມຫົວໃຈຢູ່ ຟັງຈະເລີກກໍຍັງກິນເຂົ້າບ່າຍມາງາ ກິນເຂົ້າບ່າຍປາເຊີກັບແຈ່ວໜໍ່ສົ້ມກໍຍັງແຈບຢູ່ພີ່ນ້ອງເນີ. ເຮີປາຟັງລຳນີ້ກ່ອນ ແລ້ວຈັ່ງມາພົບພໍ້ດຽວເມີເນີພີ່ນ້ອງເນີ. ອ້າວ ໂອ້ນ ສອງເງິນລະປ້ອນຄັນແມ່ ແຕ່ວ່າເງິນມາໄດ້ກັນນະ. ເຂົ້າໃຈຢູ່ຫວາ? ເຂົ້າໃຈຟັງຢູ່ຫວາ? ນ້ອງນີ້ບໍ່ມີ ຕ່ເມື່ອຍຫູຟັງກ່ອນ ແຕ່ເມື່ອຍ. ເອົາຫູຟັງຢູ່ເນາະ ເອົາຫູຟັງ ແຕ່ວ່າລຳບໍ່ເປັນ. ເປັນອັນເລີພີ່ນ້ອງ ຍັງມ່ວນບໍ່ ເປັນອັນເລີ ເພື່ອຮູ້ແມ່ນເພື່ອເລີລະ ຄອມເມັນເຂົ້າມານຳເດີພີ່ນ້ອງເດີ ແມ່ນໝໍລຳຕັງເລີ ຄຳພຸດກໍບໍ່ເຄີຍເຫັນໜ້າເຫັນຕາຈັກເທື່ອ ແຕ່ວ່າຍິນສຽງລຳແລ້ວກໍຍັງຂຶ້ນມົກຂຶ້ນເຈີຢູ່ ບໍ່ຮູ້ເຮັດອັນເລີລະພີ່ນ້ອງເນາະ ເຊື້ອສາຍລາຍລ້ອງ ຫຼືວ່າເສັ້ນເລືອດສາຍເລືອດຂອງຈຸເຮົາສະຝັງເລິກໄປໃນເຜົ່າໄຕເມີຍ ບໍ່ເຄີຍຟັງຈັກເທື່ອ ອັນບໍ່ລອງກອງແກງໄມ້ສຽງເສບສຽງນັນເນືອງເຮງຫາຍ ແຕ່ວ່າຍິນສຽງແຄນຂຶ້ນມາແຕ່ລະເຂົ້າຈີ້ເຂົ້າມາຫົວເຈີອີກນະ. ກີ້ນີ້ກະເປັນສຽງລຳຂອງແມ່ຍິງແລ້ວພີ່ນ້ອງເອີຍ ມາບັດນີ້ຈະໃຫ້ໄປຟັງຂອງພໍ່ຈາຍເນີ ຕັດໝອຍວ່າພໍ່ຈາຍນີ້ແມ່ນເພີເລີ ບາງຄົນລະວ່າຄັນວ່າ ຜັກເຊີບັງລະອາຈື່ຕິດເຊີກໍຍັງຈື່ ແຕ່ວ່າຄຳພຸດບໍ່ຮູ້ເນີ ເຮີຟັງໝອຍວ່າແມ່ນເພີເປັນຄົນລຳອັນພໍ່ຈາຍນີ້ພີ່ນ້ອງນະ ໄປຟັງນຳດຽວເທື່ອນີ້ເລີຍນະ. ໂອ້ຍ ນໍລາຍ ອ້າຍນີ້ບໍ່ແມ່ນແນວມັກປີ້ ຄວາມບໍ່ມີໃສບໍ່ເວົ້າ. ອ້າຍບ່າວບຳນານເດີ ຟັງສຽງອ້າຍບ່າວບຳນານເດີ. ອ້າຍນີ້ບໍ່ແມ່ນແນວມັກເປົ່າ ຊິເວົ້າແລ້ວຕ້ອງມີຈິງນານ້ອງນາ. ຢ້ານແຕ່ອ້າຍນີ້ນາ ຕາຍສະບານຳດອກເດືອເດນໍ ຕາຍເບື່ອນຳດອກບອນບໍ ຕາຍຄວັນລົງຄວັນອ່ອນ ສາວໝໍລຳມາຕົ້ມນີ້ແລ້ວ. ເພິ່ນກິນເບຍຢູ່ເຮືອນໜຶ່ງຫັ້ນນະ. ຄັນວ່ານ້ອງຊິຕົ້ມ ກໍໃຫ້ຕົ້ມໃສ່ໄຟເດີ ຄັນວ່ານ້ອງຊິໄລ່ ກໍໃຫ້ໄລ່ໃສ່ນ້ຳ ຢ່າສູ່ຢຽບໃສ່ຕົ້ມໄດ້. ຄັນນ້ອງຢຽບໃສ່ຕົ້ມເດ້ ໃຜເດ້ນໍຊິມາເອົາຄືນ. ຄັນວ່າຖິ້ມໃສ່ນ້ຳ ຍັງໄຫຼເຂົ້າບ່ອນເວີນ ກໍຍັງໄຄຢູ່ບໍ່ນ້ອງບໍ່? ສະອອນເດ້ປາ ເອີຍເນາະ ເອົາຍົກ ເອົາວ່າແທ້ໆ ຈ້ະ ຂອງທຳແກ້ມໄໝ ໂຈຂຶ້ນແລ້ວກ່ອນ. ອ້າຍໄດ້ເມຍກົກແລ້ວນາ ກ່ອນມັນທ້າມືແລ້ວ ມັນທ້າ ບໍ່ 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 ມາສືບແໜ້ນໝໍ້ຂ້າງຂ້ອຍກໍມີແລ້ວເດ້ ຖ້ານ້ຳກົ້ນນະບໍ່ ຕັ້ມ ອ້າຍຊິໄດ້ເມຍກາງມາສືບໝຸນແກ້ວ. ໂອ້ ບໍ່ມີນ້ຳກົ້ນເລີຍ ຄັນຂ້ອຍໄດ້ເຈົ້າແລ້ວ ໄປເປັນມິງຄວັນເຮືອນຂ້ອຍນາ. ໂອ້ຍ ໄປບໍ່ນໍ ໄປເປັນມິງຄວັນເຮືອນເນາະ. ໄປບໍ່ວ່າງເລື່ອງລາວບໍ່ຊ່າງເລີຍ. ນ້ອງຢ່າຄຶດຫຼາຍເນີ ສາວໝໍລຳເອີຍ. ຄັນແມ່ນເວົ້າພື້ນຮ່າງ ບໍ່ແມ່ນຮ່າງເທົ່າເຮົາໄດ໋ນ້ອງເອີຍ. ເອີຍ ສະຫວ່າງໜ້ອຍໜຶ່ງ. ຄັນມັນນົກຈິກນ້ອຍຢູ່ຫົວໄຮ່ ກໍຍັງຫ່າງມາຫັ້ນເດ້. ໂອ້ຍ ໃຫ້ມັນພັກຜ່ອນເລີຍນະ. ຄັນວ່ານົກຄົ້ນຫາເດ້ ຢູ່ຫົວນາກໍຍັງຫາຍັງທອງ. ສອງເຮົານີ້ ອ້າຍກໍເປັນພໍ່ຮ້າງ ນ້ອງກໍເປັນແມ່ຮ້າງ. ຖືກແລ້ວ ຊິຍ່າງເຂົ້າຫາກັນ ກໍຍັງຕ້າວລົມກັນນີ້ເດ້ນ້ອງເດ້. ຕັດ 10 ເລີຍ. ຕາຍເລີຍເນາະ. ໂອ້ຍເອີຍ ຍັງບໍ່ຕາຍຊິໄດ້ເພິ່ນຍັງນີ້. ປັບບັກ 10 ເລີຍ. ຄັນແມ່ນສາວແມ່ຮ້າງ ຊິສາມນາງຂ້ອຍບໍ່ປ່ຽນໄດ້ ສາວໝໍລຳເອີຍ. ຄັນແມ່ນຟ້າຂີ້ມຽງ ຊິຄົມປີອ້າຍກໍເອົານານ້ອງນາ. ປັບເລີຍ ປັບເປະເລີຍ ປັບບັກ 10. ໂອ້ ອ້າຍນີ້ຢາກໄດ້ນ້ອງ ຊິມາຄອດເປັນແຫວນຂ້ອຍເດ້. ອ້າຍນີ້ຢາກໄດ້ນາງເດ້ ມາແຂນຄໍຄືສອຍນີ້ນາ. ອ້າຍນີ້ຢາກໄດ້ລາຍາດຍ້ອຍ ໄປເປັນຄູ່ຮ່ວມນອນຊາຍເດ້ນ້ອງເດ້. ໂອ້ຍ ນອນລາວກໍບໍ່ໄດ້ເດ້.